ຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ ເຜີຍແຜ່ການສ້າງນະຄອນຫຼວງວຽງຈັນສະອາດ ຢູ່ເມືອງໄຊທານີ ເພື່ອປຸກລະດົມການມີສ່ວນຮ່ວມສ້າງນະຄອນຫຼວງວຽງຈັນສະອາດ, ທັງເປັນຕົວເມືອງທີ່ໜ້າຢູ່, ຍືນຍົງ, ອັດສະລິຍະ ແລະ ສົມເປັນນະຄອນຫຼວງວຽງຈັນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ ໄດ້ສືບຕໍ່ລົງເຜີຍແຜ່ຂໍ້ຕົກລົງວ່າດ້ວຍການສ້າງນະຄອນຫຼວງວຽງຈັນສະອາດ ຫຼື ສ.ສະອາດ ຢູ່ເມືອງໄຊທານີ ໂດຍສົມທົບກັບອົງການປົກຄອງເມືອງໄຊທານີ ຈັດກອງປະຊຸມເຜີຍແຜ່ວຽກງານດັ່ງກ່າວຂຶ້ນ ໃນວັນທີ 26 ມິຖຸນາ 2025 ຢູ່ທີ່ສະໂມສອນຂອງເມືອງ ໂດຍການເປັນປະທານຂອງທ່ານ ເພັດສົມພອນ ແສນສີ ຮອງເຈົ້າເມືອງໄຊທານີ, ທ່ານ ທົງ ຫົດທິລາດ ຮອງຫົວໜ້າຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ, ມີບັນດາຫ້ອງການອ້ອມຂ້າງ, ອົງການປົກຄອງບ້ານ, ພະນັກງານ ແລະ ພາກສ່ວນທີ່ກ່ຽວຂ້ອງ. ທ່ານ ເພັດສົມພອນ ແສນສີ ໄດ້ກ່າວມີຄຳເຫັນວ່າ ມື້ນີ້ຖືເປັນໂອກາດທີ່ດີທີ່ພວກເຮົາຈະໄດ້ຮ່ວມກັນຮັບຟັງຂໍ້ຕົກລົງວ່າດ້ວຍການສ້າງນະຄອນຫຼວງວຽງຈັນສະອາດ ເຊິ່ງເປັນວຽກງານໜຶ່ງທີ່ສຳຄັນທີ່ນອນໃນນະໂຍບາຍ 6 ສ ຂອງນະຄອນຫຼວງວຽງຈັນ ແລະ ເພື່ອສືບຕໍ່ນະໂຍບາຍດັ່ງກ່າວ ຈຶ່ງໄດ້ອອກຂໍ້ຕົກລົງວ່າດ້ວຍການສ້າງນະຄອນຫຼວງວຽງຈັນສະອາດ ເພື່ອສ້າງເປັນຕົວເມືອງທີ່ໜ້າຢູ່, ຍືນຍົງ, ອັດສະລິຍະ ແລະ ສົມເປັນນະຄອນຫຼວງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ເວົ້າລວມແລ້ວ, ການສ້າງນະຄອນຫຼວງວຽງຈັນສະອາດ ແມ່ນການເຮັດໃຫ້ຕົວເມືອງມີສະພາບແວດລ້ອມທີ່ດີ, ບັນລຸແປດຕົວຊີ້ວັດເຊັ່ນ ເສັ້ນທາງສະອາດ, ເຄຫະສະຖານທີ່ສະອາດ, ພາຫະນະສະອາດ, ສາທາລະນຸປະໂຫຍກສະອາດ, ໂຮງຈັກໂຮງງານສະອາດ, ການບໍລິໂພກສະອາດ, ນ້ຳສະອາດ, ທ້ອງຟ້າສົດໃສ. ທ່ານຍັງຂໍຮຽກຮ້ອງທຸກພາກສ່ວນ ກໍຄືຜູ້ທີ່ເຂົ້າຮ່ວມຮັບຟັງຄັ້ງນີ້ ນຳເອົາຂໍ້ຕົກລົງໄປຜັນຂະຫຍາຍ ແລະ ຈັດຕັ້ງປະຕິບັດໃຫ້ມີປະສິດທິຜົນ, ພ້ອມກັນສ້າງນະຄອນຫຼວງວຽງຈັນໃຫ້ສະອາດໜ້າຢູ່ ແລະ ບັນລຸໄດ້ຕາມຕົວຊີ້ວັດທີ່ກ່າວມາ. ທ່ານ ທົງ ຫົດທິລາດ ໄດ້ກ່າວວ່າ ຈຸດປະສົງໃນການລົງເຜີຍແຜ່ຄັ້ງນີ້ ກໍເພື່ອເປັນການຜັນຂະຫຍາຍຂໍ້ຕົກລົງວ່າດ້ວຍການສ້າງນະຄອນຫຼວງວຽງຈັນສະອາດ ໃຫ້ພະນັກງານການປົກຄອງບ້ານໄດ້ຮັບຮູ້ ແລະ ເຂົ້າໃຈຕໍ່ນິຕິກຳວຽງຈັນສະອາດ ເພື່ອເປັນບ່ອນອີງໃຫ້ແກ່ການຈັດຕັ້ງປະຕິບັດວຽກງານສະອາດຢູ່ທ້ອງຖິ່ນໃຫ້ມີປະສິດທິພາບ, ມີປະສິດທິຜົນ ແລະ ໄດ້ຮັບຜົນສຳເລັດໄປຕາມລະດັບຄາດໝາຍ. ໃນກອງປະຊຸມ, ທ່ານນາງ ພອນເພັງ ໂຄດປັນຍາ ຫົວໜ້າຂະແໜງຄຸ້ມຄອງຄວາມສະອາດໃນຕົວເມືອງ, ຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ ກໍໄດ້ຂຶ້ນເຜີຍແຜ່ຂໍ້ຕົກລົງວ່າດ້ວຍການສ້າງນະຄອນຫຼວງວຽງຈັນສະອາດ ໂດຍມີແປດໝວດ 27 ມາດຕາ, ເຊິ່ງຂໍ້ຕົກລົງສະບັບນີ້ໄດ້ກຳນົດຫຼັກການນະໂຍບາຍ, ຕົວຊີ້ວັດ, ມາດຕະການກ່ຽວກັບການຄຸ້ມຄອງ ແລະ ການຈັດຕັ້ງປະຕິບັດການສ້າງນະຄອນຫຼວງວຽງຈັນສະອາດ ເພື່ອປະກອບສ່ວນເຂົ້າໃນພາລະກິດສ້າງຕົວເມືອງທີ່ໜ້າຢູ່, ຍືນຍົງ, ອັດສະລິຍະ ໃຫ້ສົມເປັນນະຄອນຫຼວງຂອງລາວ. ພ້ອມນັ້ນຍັງໄດ້ອະທິບາຍເຖິງນິຍາມ, ຄວາມໝາຍ, ຄຳສັບທີ່ໃຊ້ໃນຂໍ້ຕົກລົງ, ນະໂຍບາຍ, ຫຼັກການ, ຂອບເຂດການນຳໃຊ້, ເປົ້າໝາຍ, ຕົວຊີ້ວັດ, ແຜນວຽກ, ກົນໄກການຈັດຕັ້ງປະຕິບັດ, ການຄຸ້ມຄອງຕິດຕາມ, ພັນທະໜ້າທີ່, ການມີສ່ວນຮ່ວມ, ຂໍ້ຫ້າມ, ມາດຕະການ, ງົບປະມານ ແລະ ນະໂຍບາຍຕໍ່ຜູ້ທີ່ມີຜົນງານໃນການຮ່ວມປະຕິບັດ. ສຳລັບການລົງເຜີຍແຜ່ວຽກງານດັ່ງກ່າວໃນປີ 2023 ໄດ້ລົງເຜີຍແຜ່ຢູ່ສີ່ເມືອງຄື ເມືອງໄຊເສດຖາ, ສີສັດຕະນາກ, ສີໂຄດຕະບອງ ແລະ ຈັນທະບູລີ. ແລະ ເພື່ອປະຕິບັດຄຳເຫັນຊີ້ນຳຂອງທ່ານເຈົ້າຄອງນະຄອນຫຼວງວຽງຈັນ ໂດຍໄດ້ມອບໃຫ້ຫ້ອງການບໍລິຫານຕົວເມືອງວຽງຈັນ ເປັນເຈົ້າການໃນການປະສານສົມທົບກັບບັນດາຫ້າເມືອງ ເພື່ອຮ່ວມກັນສືບຕໍ່ຜັນຂະຫຍາຍເນື້ອໃນຂໍ້ຕົກລົງດັ່ງກ່າວໄປທົ່ວນະຄອນຫຼວງວຽງຈັນ, ກໍຄືໃຫ້ທົ່ວສັງຄົມໄດ້ຮັບຮູ້ ເພື່ອໄປຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງຢ່າງມີປະສິດທິພາບ ແລະ ປະສິດທິຜົນສູງສຸດ. ດັ່ງນັ້ນ, ຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ ຈຶ່ງໄດ້ສືບຕໍ່ສ້າງແຜນລົງເຜີຍແຜ່ເອກະສານ ສ.ສະອາດ ອີກໃນຫ້າເມືອງຂອງນະຄອນຫຼວງວຽງຈັນ. ໃນນີ້ສຳເລັດແລ້ວຢູ່ເມືອງຫາດຊາຍຟອງ, ເມືອງສັງທອງ, ເມືອງປາກງື່ມ, ເມືອງໄຊທານີ ແລະ ຈະສືບຕໍ່ລົງເຜີຍແຜ່ອີກຢູ່ເມືອງນາຊາຍທອງເປັນເມືອງສຸດທ້າຍ.